ສະບາຍດີ ພົບກັບດັກແດ້ Channel ອີກແລ້ວເນາະ. ມື້ນີ້ທຸກຄົນຢູ່ກັບເປ້ເດີ ໃນຊ່ວງຂອງປອກກ້ວຍ DIY DIY ງ່າຍກວ່າປອກກ້ວຍ. ເນື່ອງໃນໂອກາດກຸດຈີນນີ້ເນາະ ເປ້ຊິພາທຸກຄົນມາເຮັດເປັນໂຄມມົງຄົນ. ວ້າວ ເປັນຫຍັງທີ່ໜ້າສົນໃຈຫຼາຍ. ເຊິ່ງວ່າກ່ອນອື່ນໝົດ ເຮົາໄປເບິ່ງນຳກັນວ່າອຸປະກອນມີຫຍັງແດ່. ແລະ ອຸປະກອນຂອງເຮົາເນາະ ມີຊອງອັ່ງເປົາ, ກະລັບເຟີ, ມີດຕັດ ແລ້ວກະເປັນຂອງຊຳລ່ວຍໂຕນີ້ ແລ້ວກະມີເຊືອກ. ທັງໝົດແມ່ນ 12 ແຜ່ນ. ໂອເຄ ນີ້ກໍຖືວ່າສຳເລັດແລ້ວເນາະ ສຳລັບໂຄມມົງຄົນທີ່ວ່າເຮົາຈະເອົາໄວ້ສຳລັບຫ້ອຍຢູ່ໜ້າບ້ານ ເນື່ອງໃນໂອກາດກຸດຈີນ. ກະເຫັນບໍ່ວ່າມັນກະງ່າຍໆເນາະ ບໍ່ຍາກບໍ່ງ່າຍ ເປ້ເຮັດໄດ້ ທຸກຄົນກະເຮັດໄດ້. ເພາະນີ້ຄືປອກກ້ວຍ DIY DIY ງ່າຍກວ່າປອກກ້ວຍ. ສຳລັບຜູ້ໃດເນາະທີ່ວ່າມັກຄລິບນີ້ ກະຢ່າລືມເນາະ ໄລກ໌ ແຊ ເພຈເຮົາເນາະ ແລ້ວວ່າຜູ້ໃດທີ່ວ່າມີຄວາມຄິດເຫັນ ຢາກຈະໃຫ້ເປ້ DIY ຫຍັງ ກະຢ່າລືມເນາະ ຄອມເມັນມາໄດ້ໃຕ້ຄລິບນີ້. ສຳລັບມື້ນີ້ ດັກແດ້ Channel ຕ້ອງຂໍຕົວລາໄປກ່ອນ. ບາຍບາຍ.